ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອນຮັບບັນດາທູດເພື່ອນມິດເຂົ້າຍື່ນສານຕາຕັ້ງ ເພື່ອດຳລົງຕຳແໜ່ງເປັນເອກອັກຄະລັດຖະທູດຄົນໃໝ່ປະຈຳລາວ ໃນເຊົ້າວັນທີ 3 ຕຸລາ 2025 ທີ່ທຳນຽບປະທານປະເທດ. ເວລາ 8 ໂມງ 30 ນາທີ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບທ່ານ ເຄນ ວາຊອງ ເຂົ້າຍື່ນສານຕາຕັ້ງ ເພື່ອດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງການາດາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີສຳນັກງານສະຖານທູດຕັ້ງຢູ່ນະຄອນຫຼວງວຽງຈັນ. ລາວ ແລະ ການາດາ ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 15 ມິຖຸນາ 1974. ກ່ອນມາປະຕິບັດໜ້າທີ່ການທູດຢູ່ລາວ, ທ່ານ ເຄນ ວາຊອງ ດຳລົງຕຳແໜ່ງເປັນອຸປະທູດແຫ່ງການາດາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ຕໍ່ມາເວລາ 9 ໂມງ 15 ນາທີ, ພະນະທ່ານ ທອງລຸນ ສີສຸລິດ ໄດ້ຕ້ອນຮັບທ່ານ ບຣັນ ອູຣິກ ຊຸດເບັກ ເຂົ້າຍື່ນສານຕາຕັ້ງ ເພື່ອດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດສະຫະພັນເຢຍລະມັນປະຈຳລາວ, ເຊິ່ງມີສະຖານທູດຕັ້ງຢູ່ນະຄອນຫຼວງວຽງຈັນ. ລາວ ແລະ ເຢຍລະມັນ ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 31 ມັງກອນ 1958. ກ່ອນມາປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ບຣັນ ອູຣິກ ຊຸດເບັກ ກໍໄດ້ດຳລົງຕຳແໜ່ງເປັນເອກອັກຄະລັດຖະທູດ, ຮອງຫົວໜ້າສຳນັກງານສະຖານທູດເຢຍລະມັນປະຈຳບາງກອກ, ປະເທດໄທ. ເວລາ 10 ໂມງ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບທ່ານນາງ ເບເນດິສເຕີ ດິຊອຟ ເຂົ້າຍື່ນສານຕາຕັ້ງ ເພື່ອດຳລົງຕຳແໜ່ງເປັນເອກອັກຄະລັດຖະທູດແຫ່ງສາທາລະນະລັດຝຣັ່ງຄົນໃໝ່ປະຈຳລາວ, ເຊິ່ງມີສຳນັກງານສະຖານທູດຕັ້ງຢູ່ນະຄອນຫຼວງວຽງຈັນ. ລາວ ແລະ ຝຣັ່ງ ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 22 ຕຸລາ 1953. ກ່ອນມາປະຕິບັດໜ້າທີ່ການທູດຢູ່ລາວ, ທ່ານນາງ ເບເນດິສເຕີ ດິຊອຟ ໄດ້ເປັນເຈົ້າໜ້າທີ່ລະດັບສອງ ຮັບຜິດຊອບວຽກງານການຕ່າງປະເທດ ແລະ ປ້ອງກັນປະເທດ ໃຫ້ແກ່ກອງເລຂາລັດຖະບານ, ຮອງຫົວໜ້າກົມບັນຊີ ແລະ ການເງິນ. ແລະ ເວລາຕໍ່ມາ 10 ໂມງ 45 ນາທີ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບທ່ານ ໂຈອາວ ເຟຕາເດ ກຣາມາລາ ເພື່ອດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາທິປະໄຕຕີມໍເລສເຕ ຄົນໃໝ່ປະຈຳລາວ, ເຊິ່ງມີສຳນັກງານສະຖານທູດຕັ້ງຢູ່ນະຄອນຫຼວງວຽງຈັນ. ກ່ອນໄປປະຕິບັດໜ້າທີ່ການທູດ, ທ່ານດຳລົງຕຳແໜ່ງເປັນຜູ້ຊີ້ນຳພິທີການກະຊວງການຕ່າງປະເທດ. ລາວ ແລະ ຕີມໍເລສເຕ ໄດ້ສ້າງຕັ້ງສາຍພົວພັນການທູດນຳກັນ 29 ກໍລະກົດ 2002. ໃນໂອກາດນີ້, ທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຊົມເຊີຍຕ້ອນຮັບ ແລະ ຕີລາຄາສູງຕໍ່ບັນດາທ່ານທູດປະເທດເພື່ອນມິດຕ່າງໆ ທີ່ໄດ້ຖືກແຕ່ງຕັ້ງມາດຳລົງຕຳແໜ່ງເປັນເອກອັກຄະລັດຖະທູດປະຈຳຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ພ້ອມທັງໄດ້ແຈ້ງສະພາບການພັດທະນາບັນດາພື້ນຖານໂຄງລ່າງຂອງລາວ ໃຫ້ແກ່ບັນດາທ່ານທູດໄດ້ຮັບຊາບ ແລະ ຫວັງວ່າຕະຫຼອດໄລຍະຂອງການປະຕິບັດໜ້າທີ່ການທູດຢູ່ລາວ, ທ່ານທູດຈະປະກອບສ່ວນເສີມສ້າງສາຍພົວພັນ ແລະ ການຮ່ວມມືທີ່ມີມາຢູ່ແລ້ວນັ້ນ ໃຫ້ນັບມື້ນັບຂະຫຍາຍຕົວຂຶ້ນໄປເລື້ອຍໆ ແລະ ພ້ອມແລ້ວທີ່ຈະອຳນວຍຄວາມສະດວກໃຫ້ແກ່ບັນດາທ່ານໃນການປະຕິບັດໜ້າທີ່ການທູດຢູ່ລາວປະສົບຜົນສຳເລັດໃນຄັ້ງນີ້, ເພື່ອເພີ່ມພູນຄູນສ້າງສາຍພົວພັນ ແລະ ການຮ່ວມມືທີ່ມີຢູ່ແລ້ວໃຫ້ນັບມື້ນັບແໜ້ນແຟ້ນຍິ່ງຂຶ້ນ, ພ້ອມທັງອວຍພອນໃຫ້ແກ່ທ່ານທູດຈົ່ງປະສົບຜົນສຳເລັດໃນການປະຕິບັດໜ້າທີ່ວຽກງານຢູ່ລາວໃນຄັ້ງນີ້.